ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງ. ມື້ນີ້ກະໄດ້ມາສວນພີ່ນ້ອງເນາະ ກະຄ່ອນຂ້າງວ່າມາສວຍແດ່ ເພາະວ່າຝົນຕົກເບິດຄືນ ຮອດເຊົ້າ ຮອດ 7-8 ໂມງຍັງຕົກຢູ່ພີ່ນ້ອງເອີຍ. ບ່າວຕູນກະເລີຍໄດ້ມາສວຍມື້ນີ້ ພໍດີເມຍບໍ່ໄດ້ມານຳເດີພີ່ນ້ອງເດີ ບໍ່ໃຫ້ເມຍມາ. ພໍດີຄອມເມັນຫຼາຍວ່າ ບ່າວຕູນ ຄັນທາງຍາກວ່າບໍ່ໃຫ້ເມຍມານຳເດີວ່າຊັ້ນ ກໍເລີຍວ່າບໍ່ໃຫ້ເມຍມາຊະ ເມຍບໍ່ຕ້ອງມາວ່າຊັ້ນ. ຖ້າມື້ໃດທາງບໍ່ປຽກແດ່ກໍຈຶ່ງມາ ຈະເອົາລົດຈັກມາ. ອັນນີ້ກໍທາງປຽກ ທາງເປື້ອນຫຼາຍ ກໍເລີຍບໍ່ໄດ້ເອົາເມຍມານຳພີ່ນ້ອງເນາະ. ກະສຳລັບມື້ນີ້ ຈຸດປະສົງທີ່ມາມື້ນີ້ກໍຄື ມາ ບ່າວຕູນກໍມາຊ້ຳຂຸມກາເຟທີ່ຍັງບໍ່ທັນໄດ້ປູກໃຫ້ມັນແລ້ວ. ແຕ່ວ່າໂຕອັນທີ່ຂຸດໃໝ່ກໍຈະຍັງຢູ່ພີ່ນ້ອງ ສຳລັບເບື້ອງນັ້ນ ເບື້ອງທີ່ມີກົກກາເຟແດ່ຈະຍັງຢູ່ ແຕ່ວ່າຈະມາຊ້ຳໂຕກົກທີ່ ຂຸມທີ່ເຮົາຂຸດໄວ້ ແລ້ວກໍເຮົາບໍ່ໄດ້ປູກກ່ອນນະ ຊິມາຊ້ຳໂຕນັ້ນ. ອັນສອງມາກໍຄື ມື້ນີ້ບ່າວຕູນພາອ້າຍມານຳ ອ້າຍບ່າວຕູນ ຜູ້ທີ່ເຮັດເຮືອນຫັ້ນ ໃຫ້ເພິ່ນມາຕັດໄມ້ພີ່ນ້ອງ ໄມ້ທີ່ສະໜຸ່ມບ້ານຕັດມື້ນັ້ນຫັ້ນ ໃຫ້ເພິ່ນມາຕັດເປັນໄມ້ແປ້ນພີ່ນ້ອງເອີຍ ເປັນໄມ້ແປ້ນພໍໄດ້ປູ ພໍໄດ້ປູເຮັດຖຽງ ພໍໄດ້ປູເຮັດຖຽງ ສ່ຳຫຼົບແດດຫຼົບຝົນໄດ້ຫັ້ນນະ. ຄືຢູ່ນີ້ມັນກໍໄດ້ຢູ່ ແຕ່ວ່ານີ້ເຮົາຢາກປູກກາເຟແລ້ວຢູ່ນີ້ ບ່ອນທີ່ເຮົາຈະເຮັດຖຽງແມ່ນຢູ່ຫັ້ນພີ່ນ້ອງ ໜ້ອຍດຽວ. ຄັນຊິເຮັດຫຼາຍກໍມັນຊິກິນພື້ນທີ່ ຊິປູກກາເຟມັນຊິກິນພື້ນທີ່ຫຼາຍ. ຊິເລື່ອຍ ບອກໃຫ້ເພິ່ນເລື່ອຍໄມ້ແປ້ນກັບໄມ້ເສັ້ນ ຖ້າທັນມື້ນີ້ກໍໃຫ້ເພິ່ນເລື່ອຍເລີຍ. ແລ້ວກະສຳລັບຖຽງນີ້ມັນກະງ່າຍໆ ກະບໍ່ໄດ້ສົມບູນພີ່ນ້ອງ ເຮັດສ່ຳຫຼົບແດດຫຼົບຝົນກ່ອນ ກໍຄືສ່ຳແປ້ນປູ ແລ້ວກະມຸງນີ້ແມ່ນເອົາຜ້າບັດມາມຸງເລີຍ ຕາມທີ່ບ່າວຕູນຄິດໄວ້ປະມານນັ້ນ. ສຳລັບປີນີ້ ຖ້າມີເງື່ອນໄຂໃນຕໍ່ໜ້າ ກໍຈຶ່ງເຮັດຕົວສົມບູນມາເລີຍ. ໄປພີ່ນ້ອງ ດຽວບ່າວຕູນຊິພາໄປເບິ່ງອັນອ້າຍເພິ່ນເລື່ອຍໄມ້ກ່ອນ ແລ້ວກະຫຼັງຈາກນັ້ນກໍຊິໄປປູກກາເຟ ຕົວທີ່ບໍ່ທັນໄດ້ປູກມື້ວານນີ້ ເພາະວ່າມັນຄ່ຳກ່ອນ ກໍໄດ້ເມືອກ່ອນ. ມັນກໍມີຫຼາຍຂຸມຢູ່ພີ່ນ້ອງ ທີ່ບໍ່ທັນໄດ້ປູກ ຄືບ່ອນທີ່ເຮົານັ່ງນີ້ ບ່ອນນີ້ກໍຍັງມີຫຼາຍນີ້ ຫຼາຍຂຸມຢູ່ຈັ່ງຊີ້ ກະໄປ. ໂອ້ ກາເຟອາຍຸ 4 ມື້ ນີ້ ງາມແຫຼະພີ່ນ້ອງເອີຍ ກະພໍມີກຳລັງໃຈຢູ່ແບບນີ້ນີ້ ມັນຕິດແລ້ວນີ້ ເລື່ອງຕາຍນະມັນບໍ່ຕາຍດອກ ມັນບໍ່ຕາຍແລ້ວ ບໍ່ຕາຍຍ້ອນອັນ ຍ້ອນແບບວ່າ ຊິວ່າຈັ່ງໃດ ຕາຍທຳມະຊາດຫັ້ນນະ. ຄັນຕາຍແບບຄົນໄປທຳລາຍນີ້ ຕາຍແນ່ນອນ ຄັນເອົາມີດເອົາພ້າໄປຖາງ ນີ້ ເບ້ຍກໍຍັງຫຼາຍຢູ່ພີ່ນ້ອງ. ກໍມີແຕ່ວ່າບ່າວຕູນຈັກໜ້ອຍກໍຊິເລືອກເອົາຕົວງາມໆນີ້ແຫຼະ ກໍຈັ່ງຊິໄປປູກ. ສຳລັບຖຽງບ່າວຕູນວ່າຊິເຮັດແມ່ນຢູ່ນີ້ພີ່ນ້ອງເນາະ ກໍເສຍດາຍຢູ່ ດິນຢູ່ນີ້ງາມ ດິນປູກກາເຟແນ່ນອນຕ້ອງງາມຢູ່ແລ້ວຢູ່ນີ້ນະ ມັນພຽງ ມັນພຽງຢູ່ແລ້ວ ແຕ່ວ່າມັນບໍ່ມີບ່ອນ ບໍ່ມີບ່ອນຊິເຮັດແລ້ວ. ຄັນສົມມຸດໄປເຮັດຢູ່ເທິງພຸ້ນເນາະ ມັນຄືເກົ່າ ລົດລາງໄປບໍ່ຮອດ. ແລ້ວກະຢ້ານວ່າພໍ່ແມ່ພີ່ນ້ອງມີບາງຄົນຢ້ານວ່າສົງໄສວ່າບ່າວຕູນເອົາລົດໃຜໃຊ້ນີ້ ອັນນີ້ແມ່ນລົດອ້າຍເພິ່ນ ບ່າວຕູນຢືມໃຊ້. ນີ້ແຫຼະ ລະຫວ່າງນີ້ແຫຼະ ຖຽງພີ່ນ້ອງ ບ່ອນຈອດລົດນີ້ແຫຼະ ບ່ອນນີ້ແຫຼະ ເຮັດໜ້ອຍດຽວ ຖ້າເຮັດຫຼາຍມັນກໍເປືອງພື້ນທີ່. ຄ່ອນຂ້າງວ່າຫ່າງແດ່ບ່ອນນີ້ ເພາະວ່າປູກຕາມຮອຍເກົ່າທີ່ເຈົ້າຂອງເກົ່າເພິ່ນປູກ. ນີ້ ນີ້ ບໍ່ທັນໄດ້ຕັດອອກ ກົກອັນນີ້ ມັນບັງຊິ. ນີ້ແຫຼະ ໄມ້ນີ້ແຫຼະພີ່ນ້ອງເອີຍ ບໍ່ຮູ້ວ່າຊິພໍຫຼືບໍ່ ສ່ຳປູພື້ນ. ບາດ ໄມ້ບໍ່ແມ່ນໄມ້ແຂງດອກພີ່ນ້ອງ ໄມ້ອ່ອນທຳມະດານີ້ແຫຼະ. ມັນໄມ້ແຂງໄມ້ອ່ອນ. ນີ້ມາກັບຫຼານ ກຳລັງພົ່ນໂສ້ຢູ່. ແລ້ວກະບ່າວຕູນຊິເວົ້າເນາະ ນີ້ຈັກ ບ່າວຕູນຊື້ໃໝ່ໆ ສົດໆ ຮ້ອນໆ ເລີຍ ໄປຊື້ຢູ່ຮ້ານໜ້າບ້ານ ຄົນກະລາຄາກະຢາກຈະຕ່າງແດ່ ເພາະວ່າຕ່າງຈາກໃນເມືອງແດ່ ແຕ່ກະບໍ່ໄດ້ລື່ນກັນຫຼາຍດອກ ຈັກອັນນີ້ ລວມທັງໝົດທັງມວນເລີຍ ກໍນ້ຳມູກນ້ຳມັນ ຊື້ອັນນີ້ຊື້ອັນນັ້ນເລີຍ 3 ລ້ານ ພີ່ນ້ອງ ຖ້າເປັນເງິນບາດປະມານຢູ່ 5000. ກໍຊື້ນີ້ກໍບໍ່ແມ່ນແນວອື່ນພີ່ນ້ອງເນາະ ກໍເພື່ອສະດວກສະບາຍເລີຍ ເພາະວ່າໃຊ້ບໍ່ແມ່ນໃຊ້ແຕ່ມື້ດຽວ ໃຊ້ຫຼາຍມື້ ແລ້ວກະທີ່ສຳຄັນແມ່ນໄປຖາມນຳພີ່ນ້ອງ ບໍ່ມີໃຜມີ. ບາງຄົນກໍວ່າມີແຕ່ໂສ້ ບາງຄົນວ່າມີແຕ່ບ່າ ບາງຄົນວ່າມີແລ້ວແຕ່ເພ ຊື້ໃໝ່ເລີຍຊະ. ເພາະວ່າຕ້ອງໄດ້ໃຊ້ອີກຫຼາຍພີ່ນ້ອງ ບໍ່ວ່າແຕ່ຕັດຫຼັກຮົ້ວກໍໄດ້ ເປັນໄມ້ແປ້ນຈັ່ງຊີ້ກໍໄດ້ ແລ້ວກໍຫຼັກໆ ນີ້ແມ່ນນີ້ແຫຼະ ຢາກຕັດຟືນພີ່ນ້ອງ ເພື່ອເມຍຢູ່ກຳ ອີກບໍ່ດົນນີ້ເມຍກໍຢູ່ກຳແລ້ວ ຊິໄດ້ຕັດຟືນ. ໂທ້ ບໍ່ພໍເທົ່າໃດ ຝົນຕົກອີກມາແລ້ວ. ນີ້ ອັນນີ້ຄືກົກເກົ່າພີ່ນ້ອງ ກາເຟເກົ່າ. ກາເຟນີ້ຕາມບ່າວຕູນເບິ່ງນີ້ໄດ້ແລ້ວເປັນ 10 ກວ່າປີແລ້ວ ກາເຟນີ້ ເພາະວ່າກາເຟນີ້ເພິ່ນຕອນແລ້ວນີ້ ເພິ່ນຕັດແລ້ວກໍໃຫ້ແຕກໜໍ່ ໃຫ້ແໜງ ມັນມີແໜງ ກໍເອົາ ໂຕນີ້ມັນແໜງແລ້ວນີ້. ນັ້ນ ຕໍເກົ່າກໍຍັງເຫັນຢູ່ ເປັນຕໍເກົ່າ ອັນນີ້ມັນແໜງແລ້ວນີ້. ຖ້າແມ່ນກາເຟຕັ້ງແຕ່ເພິ່ນປູກຫັ້ນ ສູງກວ່ານີ້ແລ້ວ ແລ້ວກໍແກ່. ກູໄປໂຈະກາເຟນຳມັນໃນກະຕັສເດີ ຍອດແມັດເລື່ອງໃຫຍ່ເອົາ ກະດອກ ເຈົ້າຢູ່ບໍ່ດາວຈິງ. ບອກອ້າຍເພິ່ນຊິໄປປູກກາເຟ ແລະມີຫຍັງໃຫ້ເອີ້ນໃສ່ ເອີ້ນຫາ. ພໍດີພີ່ນ້ອງ ທີມງານເບົາເຈັບໂທມາວ່າຢູ່ເຮືອນບໍ່ ພໍດີເບົາລີມາລາວໃຕ້ພີ່ນ້ອງ ແຕ່ວ່າເບົາຕູນບໍ່ໄດ້ຢູ່ບ້ານພີ່ນ້ອງ ພໍດີກຳລັງຊິກຽມອອກມາເລີຍ ກຽມເຄື່ອງກຽມຂອງລຽບຮ້ອຍແລ້ວ. ບໍ່ເດີ ບໍ່ເດີ ເລົ່າເດີ ບໍ່ ຝົນຕົກພີ່ນ້ອງ ມາຮອດປຶບຝົນຕົກ. ພໍດີເບົາລີເພິ່ນມາລາວໃຕ້ ບໍ່ຮູ້ວ່າເພິ່ນມາຫຍັງ. ເບົາເຈັບເພິ່ນໂທຫາເບົາຕູນວ່າ ຢູ່ໃສວ່າ ວ່າຊິມາພາເບົາລີມາຢ້ຽມວ່າຊັ້ນ. ໂອ້ ເບົາຕູນກໍບໍ່ຮູ້ຊິຕອບເລີຍ ເພາະວ່າຄຶດໜັກຢູ່ ເພາະວ່າໄດ້ກະກຽມລຽບຮ້ອຍແລ້ວນະ ຈົນໄດ້ຕິດລົດແລ້ວ ກໍເລີຍວ່າເຮົາອອກມາສວນ ເມຍຍັງຢູ່ເຮືອນ ຖ້າຊິໄປກໍໄປໄດ້ ກໍບໍ່ໄດ້ວ່າຫຍັງ ມີແຕ່ເຮົາຢູ່ສວນ. ພໍດີໂທບອກເມຍວ່າ ບາງເທື່ອທີມງານມາຫາເດີ ມີຫຍັງກະຮັບຕ້ອນເບິ່ງເດີ ຮັບເບິ່ງເພິ່ນ. ເອົາ ພັກຜ່ອນກ່ອນພີ່ນ້ອງ ຝົນຕົກນີ້ ບໍ່ພໍເທົ່າໃດ ຝົນຕົກຊ້ຳ. ເລືອກກັນເບ້ຍກ່ອນ. ໂອ້ ມັນແຕ່ກົກງາມພີ່ນ້ອງເດ້ ແຮ່ງມາປະຢູ່ນີ້ແຮ່ງງາມ. ຫຼາຍຄົນເດ້ຢາກໄດ້ພີ່ນ້ອງເອີຍ ເບ້ຍນີ້ ຊິຂາຍກໍບໍ່ເປັນ ຜູ້ຢາກໄດ້ມີແຕ່ພີ່ນ້ອງເຮົາເອງ. ຖ້າແມ່ນຜູ້ອື່ນນະ ຍັງວ່າຊິໄດ້ຂາຍຕໍ່ ເຮົາກໍຍັງບໍ່ທັນໄດ້ຕົກລົງວ່າຊິໃຫ້ຫຼືບໍ່ ກໍເພາະວ່າທາງເຮົາຍັງບໍ່ທັນໄດ້ແລ້ວ. ໄປ. ນີ້ຄືແບບນີ້ພີ່ນ້ອງ ນີ້ມັນບໍ່ເລິກ ຂຸດແບບວ່າເລິກຢູ່ ແຕ່ວ່າມັນມີຫີນ ກໍເລີຍໄດ້ຈົ່ງໄວ້ຈັ່ງຊີ້ ປະໄວ້ ເພາະວ່າຄັນປູກກໍເສຍລະລະ. ເພາະສະນັ້ນເຮົາຕ້ອງໄດ້ຂຸດໃໝ່ ແບບເອົາຫີນອອກຫັ້ນນະພີ່ນ້ອງ. ເອົາ ດຳເນີນ ເອົາຫີນອອກກ່ອນພີ່ນ້ອງ. ຂັ້ນຕອນແລກກໍເອົາຫີນອອກເບິ່ງ. ໂອ້ໂຈ້ ມີແຕ່ຫີນເລີຍ. ບໍ່ຮູ້ວ່າຊິອອກໄດ້ຫຼືບໍ່. ໂອ້ ຄືຊິຍາກລະ. ນີ້ ຫີນຈັ່ງຊີ້ ດຽວຂຸດກວ້າງໆກ່ອນ. ເອົາກົກເກົ່ານີ້ອອກເລີຍ. ນີ້ ບັດນີ້ເລິກ. ຊີ້ແຫຼະພີ່ນ້ອງເນາະ ຫີນ. ຮຽບຮ້ອຍ ເລິກແລ້ວພີ່ນ້ອງນີ້ ເລິກສ່ຳນີ້ນີ້ແມ່ນໂອເຄ ເລິກສ່ຳນີ້. ເບິດແລ້ວກໍຖົມດິນຄືນບັດນີ້ພີ່ນ້ອງເອີຍ ເອົາແຕ່ດິນ ບໍ່ເອົາຫີນ ນີ້ ເອົາດິນນີ້ຢູ່ເທິງ ມັນງາມ. ນີ້ ແລ້ວກໍຄຸມຈັ່ງຊີ້ ແລ້ວກໍເອົາປຸຍ ນີ້ ປຸຍໃສ່ ແລ້ວກໍມາໃສ່ຖົງບາດນີ້ ນີ້ ຮຽບຮ້ອຍພີ່ນ້ອງ. ປະມານນີ້ເດີ. ໄປ ຄຸມຕໍ່ໄປ. ບ່ອນນີ້ຮູ້ສຶກວ່າມັນຫ່າງພີ່ນ້ອງເອີຍ. ນີ້ກົກໜຶ່ງ ກົກໜຶ່ງ ນີ້ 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 ຈຳເປັນຕ້ອງໄດ້ຂຸດອີກຂຸມຢູ່ນີ້ພີ່ນ້ອງເນາະ. ນີ້ ບໍ່ມີຄົນຈັບກ້ອງ ຫຼານກໍໃຫ້ຢູ່ນຳອ້າຍ ໃຫ້ເພິ່ນຊ່ອຍອ້າຍຢູ່ພຸ້ນ ບາງເທື່ອອ້າຍເພິ່ນຢາກໃຊ້ ຕ້ອງໄດ້ຂຸດຂຸມໃໝ່ຢູ່ນີ້ ມັນຫ່າງໂພດ ແມ່ນຂຸມເກົ່າແລ້ວບໍ່ນີ້? ແມ່ນ ນີ້ ຂຸມໃດແບບບໍ່ມີຫີນແດ່ກະສະບາຍ ນີ້ ເຈີຫີນນັ້ນແຫຼະ. ເຈົ້າຂອງເກົ່າເພິ່ນປູກ ເພິ່ນຂຸດບໍ່ໄດ້ເລິກ ນີ້. ແຕ່ວ່າບ່າວຕູນກໍຊິຖ່າຍເປັນໄລຍະ ເປັນໄລຍະ ເປັນຊ່ວງເອົາ ພີ່ນ້ອງເນາະ. ເອົາ ບັດນີ້ກໍລຽບຮ້ອຍ ພີ່ນ້ອງ. ນີ້ເລິກ ມີແຕ່ຖົມດິນໃສ່ບາດນີ້ ແລ້ວກໍປູກ. ນີ້ຄືເກົ່າພີ່ນ້ອງເອີຍ ໃສ່ປຸ໋ຍບາດນີ້. ເອົາເບຍກາແຟ ນີ້ ກົກງາມໆມາໃສ່ ນີ້. ໄປພີ່ນ້ອງ ໄປເບິ່ງຂຸມທີ່ບ່າວຕູນປະໄວ້ມື້ວານນີ້. ຖືກຢຽບ ເອົາແລ້ວ ນີ້ຖືກຢຽບ ເດັກນ້ອຍຢຽບ. ໃສນໍ ພຸ້ນ ພຸ້ນ ນີ້ຂຸມທີ່ບ່າວຕູນເອົາອອກຫີນນີ້ ມື້ວານນີ້ບໍ່ໄດ້ ຜູ້ດຽວ. ໄປ ດຽວມື້ນີ້ຕ້ອງໄດ້ແນ່ນອນ. ກ່ອນອື່ນກໍຂຸດດິນນີ້ອອກເລີຍ. ເພາະມັນຄາດິນນີ້. ໂອ້ ເອົາດິນໃສ່. ກິກອີກ ກິກ ຮຶບ ໄປ ໂອ້ ອອກຍາກເລີຍ. ບໍ່ວິດຄວາມພະຍາຍາມ ນີ້ ໂອ້ຍເຈົ້າ ໂອ້ ໂອ້ ເລິກ ເລິກບໍ່ພີ່ນ້ອງເອີຍ? ນີ້ກໍປູກບາດນີ້. ມີແຕ່ສັບ ສັບ ສັບ ສັບດິນ ນີ້ ສັບ ແລ້ວກໍຖົມດິນບາດນີ້. ຖົມດິນຄືນ ເອົາຫີນອອກແລ້ວກໍຖົມດິນຄືນຄືເກົ່າ. ນີ້ ເຕັມນີ້ເລີຍ. ແລະ ປູກຢູ່ຫວ່າງນີ້ແຫຼະພີ່ນ້ອງເອີຍ. ນີ້ ໃສ່ປຸ໋ຍ ໜຶ່ງ ບໍ່ຢາກເຫັນປານໃດເດີພີ່ນ້ອງເດີ. ບໍ່ມີຕາກ້ອງມື້ນີ້. ປົກກະຕິນີ້ປ່ຽນກັນຈັບ ປ່ຽນກັນຖ່າຍກັບເມຍ. ຫຍ້ານີ້ຫຼັງຈາກປູກສຳເລັດເສັດສິ້ນ ຈຶ່ງຊິຫາຄົນມາເສຍພີ່ນ້ອງ. ຖ້າລຳພັງສອງຄົນ ນ້ອງບອງ ບ່າວຕູນນີ້ ບໍ່ແລ້ວງ່າຍ. ນີ້ຂຸມໜຶ່ງພີ່ນ້ອງເອີຍ. ປາດໂທ້ ປາດໂທ້ ທົ່ງກາເຟນີ້ຈົນງາມ. ຫີນຫຼາຍ ເສຍດາຍເດ້ ເສຍດາຍບຽງງາມເດ້ເນາະ. ດຽວບ່າວຕູນຊິລອງຂຸດກ່ອນ ມັນຂຸດໄດ້ໜ້ອຍຫຼາຍສ່ຳໃດ ພີ່ນ້ອງເນາະ. ບໍ່ເລິກປານໃດພີ່ນ້ອງເອີຍ. ມີຫີນ ມີພະລານຫີນຢູ່ໃນ ແຕ່ວ່າບໍ່ມີທາງເລືອກລະ ແຕ່ວ່າຈຳເປັນຕ້ອງໄດ້ປູກເລີຍ. ໄດ້ແລ້ວສ່ຳນີ້ພີ່ນ້ອງ. ນີ້ ແຕ່ສ່ຳນີ້ແຫຼະ ແຕ່ໃສ່ປຸ໋ຍເລີຍບັດນີ້ ຢູ່ນີ້. ໃສ່ ນີ້ ຮຽບຮ້ອຍ. ແຮງງາມເດ້ພີ່ນ້ອງເດ້ ຄັນມີຂີ້ກະເດືອນແຮງງາມ. ເອົາ ຢູ່ນີ້ແຫຼະ ໃຫ້ມັນງາມ. ໄປ ຂຸມຕໍ່ໄປ. ທ້ອງຟ້າແຕ່ວ່າມັນເລີ່ມເປີດແລ້ວພີ່ນ້ອງ. ຍັງບໍ່ທັນໄດ້ກິນເຂົ້າທ່ຽງຊ້ຳ. ຫາກະ ຕອນນີ້ເວລາປະມານ 12 ໂມງແລ້ວເດີພີ່ນ້ອງເດີ. ນີ້ ເອົາ ສູ້ໆ ອີກຂຸມໜຶ່ງນີ້ພີ່ນ້ອງ ແລ້ວຈຶ່ງຫາພັກຫາຜ່ອນ ຫາກິນເຂົ້າກິນນ້ຳ ແລ້ວກໍຈຶ່ງສູ້ງານຕໍ່. ນີ້ ອັນນີ້ກໍຫີນຄືເກົ່າພີ່ນ້ອງ. ບາງເທື່ອກໍຊິໄດ້ຍ້າຍຂຸມມາພີ້. ສຳເລັດ ພີ່ນ້ອງ. ມັນເປັນພະລານພີ່ນ້ອງ ນີ້ ແຕ່ນີ້ຫີນນີ້ ຫີນນີ້ແຫຼະ ນີ້ ຫີນຕົວນີ້ແຫຼະ ມາພີ້ເລີຍ ຕົ້ນໄດ້ຂຸດມາພີ້ເລີຍ ຍ້າຍບ່ອນ ຈະໄດ້ປູກຢູ່ນີ້. ເອົາ ພີ່ນ້ອງເອີຍ ເມື່ອຍ. ຜູ້ໃດວ່າງມາຊ່ອຍແດ່ເດີພີ່ນ້ອງເດີ ຜູ້ໃດວ່າງກໍມາຊ່ອຍຈັກເລັກຈັກນ້ອຍກ່ອນ. ເອົາ ພີ່ນ້ອງເອີຍ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ. ກໍພໍດີຫິວເຂົ້າຫິວນ້ຳແລ້ວພີ່ນ້ອງ ຊິໄດ້ພັກຊິໄດ້ຜ່ອນກ່ອນ. ອາດຈະພີ່ນ້ອງເບິ່ງວ່າມາເຮັດໜ້ອຍດຽວ ແຕ່ກໍຫຼາຍກົກຢູ່ ບ່າວຕູນເຮັດ ແຕ່ບາງກົກບໍ່ໄດ້ຖ່າຍພີ່ນ້ອງເອີຍ. ກົກໃດມັນງ່າຍໆກໍບໍ່ໄດ້ຖ່າຍ ກົກງ່າຍໆແດ່ນະ ກໍມາຖ່າຍກົກຍາກໆໃຫ້ພີ່ນ້ອງໄດ້ເບິ່ງ. ກົກຂຸມໃດທີ່ບ່າວຕູນຂຸດໃໝ່ແລ້ວມັນງ່າຍໆ ກໍຈະບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ມັນກໍມີສອງສາມຂຸມນີ້ແຫຼະ ຕົວບໍ່ຍາກ. ນີ້ກໍຫິວເຂົ້າແລ້ວພີ່ນ້ອງ ເພາະວ່າເຮົາມາກໍເດີນທາງມາສວຍແດ່ພີ່ນ້ອງ. ມາຮອດພີ້ກໍພໍດີຊິທ່ຽງ. ນີ້ອ້າຍເພິ່ນກຳລັງເລື່ອຍໄມ້ຢູ່. ດຽວເປັນຈັ່ງໃດຄລິບຕໍ່ໄປ ບ່າວຕູນຊິອັບເດດໃຫ້ເບິ່ງວ່າທາງອ້າຍເພິ່ນເລື່ອຍໄມ້ໄດ້ໜ້ອຍຫຼາຍສ່ຳໃດ ແລ້ວກະຊິເຮັດວຽກມາງົກມາແງກແຄ່ນີ້ແຫຼະ ກໍຊິອັບເດດໃຫ້ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເນາະ. ເອົາ ຈັ່ງໃດກໍເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ກໍຊິໄດ້ຂໍຕົວລາໄປກ່ອນເນາະພີ່ນ້ອງ. ສະບາຍດີເດີພີ່ນ້ອງເດີ. ເຈີກັນໃນຄລິບຕໍ່ໄປ. ບາຍບາຍພີ່ນ້ອງເອີຍ.